ຄົນງາມກໍປຽບດັ່ງໜາມກຸຫຼາບເນາະ ປັກແລ້ວ ພັນແຜແລ້ວເນາະ ແລ້ວຢາກໃຫ້ມັນປັກອີກ ປັກເລື້ອຍໆໄປ. ຫຼັງຈາກທີ່ຂ້າພະເຈົ້າບໍ່ມີບ່ອນຢູ່ເນາະ ທັງພີ່ໆນ້ອງໆເນາະ ກໍຢາກໃຫ້ໄປຢູ່ນຳເພິ່ນເປັນການຊົ່ວຄາວ ແຕ່ຂ້າພະເຈົ້າໄດ້ຕັດສິນໃຈສູງເນາະ ຂ້າພະເຈົ້າຍອມມານອນກາງເດີ່ນຫຍ້າເນາະ ເບື້ອງຕົ້ນກໍປູສາດໃສ່ພື້ນຫັ້ນແຫຼະເນາະ ນອນ ມື້ທີສອງ ມື້ທີສາມ ຈຶ່ງໄປຊອກໄມ້ອັດມາເນາະ ຊອກໄມ້ອັດມາແອ້ມໃສ່ຕູບ ແບບນີ້. ເຊິ່ງມີຫຼາຍຄົນກໍຫົວຂວັນເນາະ ຂ້າພະເຈົ້າບໍ່ໄດ້ສົນຄຳເວົ້າຂອງຄົນອື່ນ ຖ້າເຈົ້າຜ່ານຄຳເວົ້າຂອງຄົນອື່ນບໍ່ໄດ້ເນາະ ແມ່ນບໍ່ໄປຮອດໃສເນາະ. ອັນນີ້ເປັນການຝຶກຈຸດຢືນເນາະ ຝຶກການສ້າງຕົນ ສ້າງຕົວມາແຕ່ສູນ. ການສ້າງເຮືອນບໍ່ແມ່ນສ້າງແຕ່ອາຄານເນາະ ຂ້າພະເຈົ້າຈະສ້າງສວນດອກໄມ້ ສ້າງສວນຜັກທີ່ອຸດົມສົມບູນໂດຍບໍ່ໃຊ້ປຸຍ ສ້າງໜອງນ້ຳຄວາມຍາວ 230 ແມັດ ເຊິ່ງເຕັມໄປດ້ວຍປູປາຫອຍ ແລະ ຜັກຂຽວສົດງົດງາມຕາມແຄມໜອງ. ຫຼັງຈາກທີ່ມີກົບຂຽດເນາະ ຮ້ອງສະໜັ່ນໝົດຄືນເນາະ ແຕ່ລະມື້ຕື່ນເຊົ້າມາກໍຈະມີງູຫຼາຍເນາະ ຫຼັ່ງໄຫຼເຂົ້າມາ ຂ້າພະເຈົ້າຈະປາບຂ້າໃຫ້ໝົດເລີຍ ເຕືອນໄປເຖິງງູບໍ່ຕ້ອງເຂົ້າມາ.